ຕົ້ມປາເດີມື້ນີ້ເດີ ນີ້ກຳລັງກິນເຂົ້າຢູ່ ກິນເຂົ້າກ່ອນເດີ ເຫັນໃນຄລິບຢ່າລືມເດີ ພີ່ນ້ອງເອີຍ ກຳລັງຕຳ ສົ້ມປາ ສົ້ມປາສະໂດ ຈາງ ຊີມເບິ່ງໂຕນີ້ ຈາງສຸດຈາງເລີຍ. ນີ້ ໃຜຢາກອຸດໜູນ ຜູ້ໃດຢາກຊື້ຊ່ອຍມາເດີ ຕິດຕໍ່ມາເດີ 4 ໂລປາຍໄດ໋ນີ້ ຕິດເບິ່ງລະ 4 ໂລປາຍ ຕົກຢູ່ 500,000 ກວ່າ 530,000 540,000 ນີ້ແຫຼະ. ສົ້ມປາສະໂດ ຫໍ່ມື້ນີ້ ຫໍ່ມື້ນີ້ ຂາຍມື້ອື່ນ ມື້ອື່ນລະຂາຍ ມື້ນີ້ຫໍ່. ຕິດຕາມທາງຄລິບເດີພີ່ນ້ອງເນາະ ຢ່າປະຢ່າຖິ້ມຂ້ອຍໄດ໋. ເອີ້ນກ້ານຕໍ່ ຫໍ່ສົ້ມປາສະໂດ ພີ່ນ້ອງເອີຍ ວິຊາອາຊີບຂ້ອຍແນວນີ້ໄດ໋. ວິຊາອາຊີບຂ້ອຍນະແນວນີ້ ບໍ່ໄດ້ມີຄວາມຮູ້ ບໍ່ໄດ້ມີຄວາມລັບ ເຮັດໄປຫາເຊົ້າກິນຄ່ຳ ເປັນເລີດສະວາສະໜາໂຕເນາະ ແນວນີ້ແຫຼະ ບໍ່ເຮັດບໍ່ຫາກໍບໍ່ໄດ້ກິນ ສະວ່ານັ້ນເລີດ. ຢ່າລືມໄດ້ເຫັນແລ້ວຄລິບກະກົດຕິດຕາມເຮົາແດ່ ຂອບອົກຂອບໃຈ FC ຕິດຕາມທັງຊ່ອງຢູທູບແມ່ຍົງນະ. ຫາກະໄດ້ 34 ຄົນ ກໍຍັງດີເດ້ເນາະ ຫາກະໄດ້ 34 ຄົນ ປາດ ເຈົ້າວ່າຕາຍປາກ່ອນມີຈັກ ມັນບໍ່ໄດ້ງ່າຍ ເຂົາວ່າຢ່າງໄວປີປາຍພຸ້ນ ເລື່ອງຢູທູບນີ້ 3 ປີ 4 ປີ ຕາຍກ່ອນ ດຽວນີ້ກໍອາຍຸ 66 ແລ້ວ ກໍຢ່າມັນເຮັດໄປ ໂມ່ນໄປຊື່ໆນະຊູ ປະລະຊໍນີ້ໄປລະ. ເຮົາຊົມຜູ້ໄທແຫຼະນີ້ນະ ອັນນີ້ແຫຼະຜູ້ໄທເຮັດນະ ບ້ານເກີດເມືອງນອນຂ້ອຍມີແຕ່ແນວນີ້ ແຕ່ວ່າສືບຮອຍຕາວ່າຮອຍປູແຫຼະອັນນີ້ນະ ເບິ່ງເອົາພໍ່ແມ່ເຮັດແຕ່ເກົ່າແລ້ວກໍຈື່ເວັ້ນ ລູກຫຼານຄູ່ມື້ນີ້ສະກຳເລ່ຍມໄລ່ດອກ ຄິດເຂົາເກັ່ງ ເສີດແລ້ວເຂົາຊິຫໍ່ສົມຄືເຮົານະ ເຂົາໄປຫາແນວອື່ນໄປແລ້ວເນາະ ເຜີໆຄວາມຮູ້ເຂົາມີ ເຂົາກໍໄປທຳງານຕ່າງປະເທດ ເຂົາໄປລະໂຮງໂລກໄປແລ້ວແມ່ນບໍ່? ແມ່ນຄວາມຂ້ອຍເວົ້າບໍ່ເຈົ້າ? ເຕາະກໍສຳບາຍ ຊື້ເອົາ 40-50 ພັນກໍສຳລຳມັດ ມີແຕ່ຈັກໃຫ້ມັນເມີຍອີກ ເອົາຈັກເຮີພໍແຫ້ງແລ້ວ ນີ້ນີ້. ໜີບເຮົານີ້ ດຶງອັນນີ້ໃຫ້ມັນແໜ້ນ ນີ້ ມັນກະແໜ້ນລະ ມັນກະງາມລະ ເຫັນວ່າຫໍ່ໄດ້ນີ້ກະບໍ່ໄດ້ງ່າຍເດ້ ເອີ ບໍ່ໄດ້ງ່າຍໃດນີ້ ເຮັດບໍ່ເປັນກະມີງາມໄດ໋ ຂະໂລດໂຄດເຄດໄປນຳເມົາ ຂະໂລດຂະເລດໄປໄດ້ ເຫັນບໍ່ ເຂົາເຮັດ ເຫັນຢູ່ໃນຄລິບໃນນີ້ ເຂົາເຮັດນະ. ທຸກຄົນໄປແຮ່ງເອົາຢາງກະຕິວຮັດໄປຢູ່ ໂອ້ຍ ຫໍ່ອັນນີ້ເຂົາເອົາຢາງກະຕິວຮັດ ມັນລະໝູຂົນໂລດຢູ່ຕິເນາະ ມັນເລີຍຈັ່ງລະເອດລະອອຍ ມີແມ່ນແນວມັນ ກໍໄປບໍ່ໄດ້ ເອົາເຕົ້າຄັກແນ່ໄດ໋ ລຸກໄດ້ບໍ່ໄດ້ຮູ້ຈັກ ເຂົາບໍ່ໄດ້ສົນ ພໍໄດ້ນັ່ງຕະຫຼາດຂາຍລະພໍ ກຳໄລບໍ່ກຳໄລຈັກ ເຫັນສົນເຫັນຫາ ໂຊໄປເລີຍເນາະ ຕຳໂນດແລ້ວເພິ່ນລະໄດ້ກໍບໍ່ໄດ້ງ່າຍ ໃບຫງາຍໄດ້ ໃບຫງາຍໄດ້ ເຮັດເພິ່ນກໍໄດ້ ໃບຫງາຍເດ້ເຈົ້າ ໃບຫງາຍເດ້ ໃບຫງາຍເຮັດເພື່ອຊິໄດ້ເງິນໄດ້ທອງ ເດ້ ຄວາມທຸກຄວາມຍາກເນາະ ເງິນຄຳນະ ບັດຈ່າຍປະທຸກໄວມາໄວ. ມື້ວານລົງຊື້ໄຂ່ມົດແດງເຊີນະ ກໍຍັງບໍ່ເທົ່າເລີຍ 60 70 ຜັກໂບ້ນະກໍ 5000 ຜັກໂບ້ນະກໍ 5000 60 70 70 ພັນລະ ຂະໜາດຫໍ່ອ້ອມຂີ້ເຫຼັກຊື່ໆ. ຄັນຊື້ກະດູກໝູແຫ້ງເຕັກ ພໍດີຮອດແສນ ແສນປາຍ. ເອົາໄປເລີຍ. ຫາກຄູ່ມື້ນີ້ໄຂ່ໆເດ້ອາຫານ ແຕ່ເກົ່ານະກຸດຈີນນະ ກຸດຈີນນະ ອາຫານແພງໆ ປີນີ້ບໍ່ທຳມະດາເດ້ພວກເຈົ້າ. ໂອ້ ຈັກມັນເປັນແນວໃດເນາະ. ແຕ່ເກົ່ານະ ປໍ ຂອງແພງ ດຽວນີ້ເພິ່ນບໍ່ ຖືວ່າເສດຖະກິດກໍຄົງທີ່ຢູ່ ພວກເຈົ້າວ່ານັ້ນເລີຍ. ແຕ່ວ່າແນວນີ້ເນາະ ປີນີ້ນະ ເຈົ້າຂຶ້ນເຂົາກໍບໍ່ຊື້ເນາະ ເຈົ້າກໍຂາຍຍາກຄືເກົ່າ ຄັນຄືວ່າເພິ່ນຂຶ້ນລາຄາກໍ ສອບແລ້ວ ປູປາກໍຖືກໆ ໂລໜຶ່ງ 20 30 ພັນນະ. ມີແຕ່ຜູ້ລາງຄົນເດ້ ເຂົາວ່າກິນປາຜັດຄາວນະ ບໍ່ຈັກລະອາຍຸຍືນ ຂ້ອຍວ່ານັ້ນນີ້ແຫຼະ. ນັ້ນເດ ເບິ່ງເອົາລະນີ້ ສ່ຳດຽວໝົດ ເຂົາເຈົ້າບໍ່ໄດ້ເຍີະໄດ້ໜ້ອຍເດ້ນະ. ອັນນະ ເບິ່ງແດ່ນະ ອັນນະ ເພາະມັນເຄີຍເລີຍເດ້ ມືເຮົານະມັນຊິນແລ້ວ. ອຸ້ຍ ເທົ່ານັ້ນເດີ ເຈົ້າເດີ ຕິດຕາມທາງຄລິບຂ້ອຍເດີ. ອັນນີ້ ພອງເອົາ ພວກເຈົ້າເອີຍ ມັນກໍພອງເອົາ ເຮັດຫໍ່ນ້ອຍນີ້ ນີ້ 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 ແນວນີ້ນະ ແນວນີ້ນະເດ້ ແນວນີ້ນະ ຈັ່ງມັດແນວອຶ ແນວໄມ້ ມັດຫໍ່ຫຸ້ມມັນນະຫັ້ນນາ. ຕຳໂນດໄດ້ແລ້ວກໍ ນີ້ລະ ເຮັດອັນນີ້ລະ ກໍຈັ່ງເວົ້ານະ. ມັນແນວນັ້ນລະຊິເຈົ້າເອີຍ. ເຕັມ ອັນນີ້ແມງກີຊອນນີ້ນະ ເຈ້ເພິ່ນເອົາເຮີເຂົ້າມາຄົບເຈີ ຈະວ່າຫັກກະໂຄກິນດຽວນີ້ເຈ້ເອີຍ. ແມງກີຊອນກະ ເພິ່ນເອົາເຮີ ຜູ້ເສຍລູ ເຈ້ນ້ຳທິບຜູ້ ເພິ່ນເອົາເຮີນະ ໂລໜຶ່ງພຸ້ນ. ຍັງມີໄດ້ກິນ ມັນມີເວລາຫັກກະໂຄມັນນີ້ເນາະ. ເຕາະນີ້ກໍເດ້ ຫໍ່ແລ້ວກໍເຊີນີ້ ແນວນັ້ນເດີເຈົ້າເອີຍ. ຕິດຕາມທາງຄລິບຂ້ອຍແດ່. ກ່ອນຊິຫໍ່ສົ້ມປາ ຕ້ອງມານັ່ງກິນກາເຟກ່ອນ. ນີ້ ຫາເງິນຄູ່ມື້ນີ້ແມ່ນຫາລ່ຳຫາລວຍເດ້ພວກເຈົ້າ. ຫາກິນກາເຟ ຜູ້ເຖົ້າເຍີະໄປເລີຍ ຊື້ສະແຕະ. ວານນີ້ກໍກິນອ້ອມບອນເຊີ ເອົາ ອ້ອມຂີ້ເຫຼັກເຊີໄຂ່ມົດແດງ ຊື້ໄຂ່ມົດແດງ 60 ພັນ. ເຢັດແມ່ມຶງວ່າ ກິນວ່າຊັ້ນ ກິນເຂົ້າອີ່ມ ສົດກິນລະລາ. ຄືເບິ່ງຫັ້ນແຫຼະ ແນວນັ້ນໄດ໋ວິ ຂ້ອຍນະພວກເຈົ້າ. ມາຫາກາເຟທີ່ຍັງບໍ່ໄດ້ກະເຕີງນະ ຫາກະໂນດສົ້ມປາແລ້ວ ແນວນັ້ນລະເຈົ້າເອີຍ ວິ ຂ້ອຍນະ. ມື້ອື່ນຜູ້ຂ້ອຍລົງຕະຫຼາດກໍ ມື້ນີ້ຂ້ອຍຫໍ່ມື້ນີ້ນະ. ເທົ່ານັ້ນແລ້ວເດີພີ່ນ້ອງ ຕິດຕາມທາງຄລິບແດ່. ກິນເຂົ້າເດີ ຫໍ່ສົ້ມກໍຍັງບໍ່ໄດ້ແລ້ວນະ. ອັນນີ້ນະແກງໄຂ່ມົດແດງ ແກງໄຂ່ມົດແດງເຊີຜັກ. ນີ້ນະອ້ອມຂີ້ເຫຼັກເຊີໄຂ່ມົດແດງອີກ. ອັນນີ້ກໍນີ້ ມັນກະໂພດກະໂພຫັ້ນຊັ້ນເດີ ນະ ສົ້ມກະເຊີງຈິດພຸກສາມນະກະນະ. ນີ້ຜັກກັບຫັ້ນນະ ສາມມັນກໍຍັງອຶກຕຶງຢູ່ ສາມມັນກໍຍັງອຶກຕຶງຢູ່ຫັ້ນນະ. ຫາກະສ່ຳນີ້ນະ ບໍ່ໄດ້ງ່າຍເດ້ ເຮັດໄປເລີຍກະເພື່ອລະໄດ້ເງິນນະສຸເຈົ້າເອີຍ. ຄວາມທຸກຄວາມຍາກກໍເຫັນຄລິບ ພວກກໍຢ່າລືມກົດໄລກົດແຊໄປໃຫ້ເດີ ຊ່ອງແມ່ໃຫຍ່ຍົງນະ ຊ່ອງຢູທູບແມ່ໃຫຍ່ຍົງນະ. ຢ່າລືມຢ່າພາດເດີລູກຫຼານທຸກໆຄົນ ພໍ່ແມ່ເອື້ອຍນ້ອງ ບໍ່ຈັກຢູ່ເມືອງນອກເມືອງນາ ຢູ່ເມກາ ເມກາພຸ້ນກະ ຢູ່ເມືອງໄທກໍຄືດຽວ ກຳປູເຈຍກໍຄືກັນ ມຽນມາກໍຢ່າມັນໄປເລີຍກະ ເຫັນກໍອັນນັ້ນເຮີເດ້. ນ້ອງຫວຽດນາມຄືກັນ ເສັດສຸດລະພີ່ນ້ອງຝັ່ງລາວເຮົາທົ່ວປະເທດ. ເຫັນຫ້ອງນາງຍົງນະ ຢ່າລືມຢ່າພາດໄດ໋ ຢ່າປະຢ່າຖິ້ມກັນໄດ໋. ມາເດີນີ້ນະ ເອົ້າ ປາຕອດປາເຂົາກໍໂລຂຶ້ນມາໝົດ ໂພດໂພ ມະມ່ວງມາແຕງ ຍາມນີ້ມົດແດງຫຼາຍແທ້ໆ. ອັນນີ້ກໍເຊີໄຂ່ມົດແດງຕັ້ງ 60 ພັນພຸ້ນເດນີ້ ນ້ອຍໆນີ້ນະ ຊື້ໄຂ່ມົດແດງເຊີນະ ມາເດີ. ເຂົ້າກະ ໄຂ່ຍາກໄຂ່ຊາກະຕັກກະດໍ ຕົກລົງຂີ້ດິນໝົດແລ້ວເດ້. ໄດ້ຊໍໄດ້ ມາເດີ ມາ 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 ບັດຊິປຸງ ຍອດດອກຜັກໂບ້ໃສ່ນຳ.